ສະບາຍດີ ດຽວນີ້ກະ 9 ໂມງຕອນແລງເນາະ ເຮົາອອກມາຍ່າງຫຼິ້ນແຖວສີຫອມ ກະໄດ້ມາເຈີອ້າຍໝັ້ນກັບເອື້ອຍແດງ. ສະບາຍດີເອື້ອຍອ້າຍ. ເພິ່ນກະເປັນ FC ຄົນບ້ານນອກມາຈາກປະເທດຝຣັ່ງເນາະ. ໄດ້ມາເຈີເພິ່ນ ແລ້ວກະອ້າຍນີ້ເປັນຄົນຢູ່ບໍລິເວນນີ້ເນາະ ຢູ່ວັດຈັນບໍ? ຢູ່ຕັ້ງແຕ່ນ້ອຍເນາະ ວັດຈັນຕັ້ງແຕ່ນ້ອຍພຸ້ນແຫຼະ. ໂອ້ ສະໄໝແຕ່ກີ້ນີ້ກະເປັນຈັ່ງໃດ ຢູ່ແຖວນີ້ກະຄືຊິບໍ່ເປັນແບບນີ້ເນາະ? ບໍ່ເປັນຈັ່ງຊີ້ແຫຼະ. ແຕ່ກ່ອນນີ້ ສະໄໝກ່ອນນັ້ນ ມັນຍັງເປັນບ້ານແບບທີ່ວ່າບ້ານໄມ້ ບ້ານຊື່ໆ ເຮືອນລາວ. ບ້ານໄມ້ເຮືອນລາວຊື່ໆ. ຢູ່ແຖວນີ້ນະ? ຢູ່ແຖວນີ້ນະ ແຕ່ວ່າຢູ່ ມີແຕ່ບ້ານໄມ້ໝົດແຫຼະ. ບ້ານໄມ້ໝົດ ມັນບໍ່ມີທີ່ວ່າເປັນ ເປັນຕຶກເປັນຊັ້ນ ເປັນຕຶກເປັນຊັ້ນ ໂອ້ ຊີ້ມັນບໍ່ມີດອກ. ບໍ່ມີ ກໍຄືຊິບໍ່ມີໄຟແສງສີແບບນີ້ເນາະ? ບໍ່ມີໄຟແສງສີ. ໂອ້ຍ ຍາມຄ່ຳແລ້ວມີແຕ່ວ່າ ແປວ່າ ມີແຕ່ໂຮງໜັງແຫຼະ. ໂຮງໜັງນີ້ ແປວ່າສາຍລະ 8 ໂມງປາຍຈັ່ງຊີ້ ແລ້ວກໍໄຟກໍມອດ ໂອ້ ໝົດລະ. ໂຮງໜັງໂຕນີ້ນະ ອັນອ້າຍເວົ້ານີ້ວ່າປີໃດນີ້? ສະໄໝ ປະມານປີ 1957 ຫຼື 58 ນີ້ແຫຼະ. ໂອ້ 1957 58 ນີ້ແຫຼະ. ໂອ້ ແຕ່ວ່າວຽງສະໄໝນີ້ ບ່ອນນີ້ນະ ມັນມ້າງອອກ ດຽວນີ້ເປັນອັນນ່າ ເປັນບ່ອນຈອດລົດ ເພິ່ນມ້າງຖິ້ມແລ້ວ ມັນເກົ່າແກ່ຫຼາຍໂພດ. ວຽງສະໄໝນີ້ແມ່ນອີ່ຫຍັງ? ວຽງສະໄໝ ໂຮງໜັງຄືກັນ. ໂອ້ ໂຮງໜັງຄືກັນ. ໂຮງໜັງຄືກັນ. ໂອ້ ວຽງສະໄໝ ແສງລາວ ໃກ້ກັນເລີຍ ສອງໂຮງໜັງ. ໂຮງໜັງໂຕນີ້ນີ້ ມັນເກົ່າແກ່ຫຼາຍແລ້ວ ມັນຮ້າງ ມັນເກີດກ່ອນແສງລາວ. ມັນເກີດກ່ອນແສງລາວ. ໂອ້ ເກີດກ່ອນແສງລາວ. ແສງລາວກໍເກີດ 1957 58 ອັນນັ້ນແຫຼະ. ໂອ້ ວຽງສະໄໝ 57 58 ປຸກກ່ອນເນາະ ວຽງສະໄໝ ໃນລາວນັ້ນແຫຼະ. ຫາກແຕ່ວ່າດຽວນີ້ເພິ່ນກໍຍັງມີຊື່ແສງລາວ ຍັງມີຊື່ແສງລາວຢູ່. ຫາກເປັນໂຮເທວເນາະ ດຽວນີ້ເນາະ. ເປັນໂຮເທວ. ໂອ້ ສະໄໝແຕ່ກີ້ກໍເປັນອັນຕຶກແບບນີ້ບໍ ຫຼືວ່າ? ຕຶກແບບດຽວ ສະໄໝກໍຕຶກແບບດຽວແລ້ວ ບໍ່ປ່ຽນແປງ ມັນປ່ຽນແປງ ແປງແຕ່ຫຼັງຄານີ້ແຫຼະ ບ່ອນນີ້ເລອອກມາຫຼັງຄາຕົວນັ້ນ. ໂອ້ ຫຼັງຄາຕົວນັ້ນແຫຼະ ຫຼັງຄາໃໝ່ເນາະ. ຫຼັງຄາບ່ອນນີ້ແຫຼະ ທາງເທິງຄືເກົ່າ ແຕ່ຫຼັງຄາບ່ອນນີ້. ໂອ້ ແຕ່ວ່າລູກແສງລາວຫັ້ນນະ ເປັນໝູ່ ລູກແສງລາວເປັນໝູ່ ກໍເຄີຍຂຶ້ນໄປເທິງອັນນ່າ ດາດຟ້າພຸ້ນແຫຼະ ໄປຫຼິ້ນຢູ່ເທິງຫັ້ນກັບເປັນໝູ່ກັນເດ້. ໂອ້ ແຕ່ນ້ອຍພຸ້ນແຫຼະ. ແຕ່ວ່າເຈົ້າໄດ້ຍິນຢູ່ວ່າແມ່ນລູກແສງລາວຫັ້ນນະ ຢູ່ອາເມລິກາວ່າຊັ້ນເດ. ແຕ່ວ່າເຮົາຮູ້ຈັກກັນຕັ້ງແຕ່ນ້ອຍພຸ້ນ. ເພິ່ນກໍຊິລືມເຮົາແລ້ວ. ໂອ້ ເປັນໝູ່ດຽວກັນ ເປັນໝູ່. ເອື້ອຍກັບອ້າຍນີ້ຣີທາຍແລ້ວເນາະ? ຣີທາຍແລ້ວ. ໂອ້ ຣີທາຍ 10 ກວ່າປີມາແລ້ວ. 10 ກວ່າປີລະ. 10 ກວ່າປີ ແຕ່ 2010 ແຕ່ 2010 ພຸ້ນຣີທາຍ. ດຽວນີ້ 2025 ກໍ 15 ປີ. ໂອ້ ອ້າຍຣີທາຍແຕ່ 2010 ພຸ້ນນະ. 2010 ພຸ້ນ. ໂອ້ ຣີທາຍດົນແລ້ວເນາະ. ເອົາ ໃຫ້ອ້າຍອະທິບາຍແຖວວັດຈັນໃຫ້ພວກເຮົາຟັງດູ ວ່າເປັນຈັ່ງໃດສະໄໝແຕ່ກີ້. ໂອ້ ສະໄໝແຕ່ກີ້ນີ້ ສະໄໝ 1954 ຫັ້ນນະ ມາຢູ່ບ້ານວັດຈັນຫັ້ນນະ ຕັ້ງແຕ່ນ້ອຍ ປະມານ 5 ປີ ຫຼື 6 ປີນີ້. ໂອ້ ແຕ່ກ່ອນຫັ້ນນະ ວັດອົງຕື້ຫັ້ນ ເພິ່ນຫັ້ນນະ ໄດ້ເຕົ້າໂຮມທີ່ວ່າກຽນ. ເພິ່ນຊິສົ່ງສິນຄ້າໄປທາງວັງວຽງກາສີ ເມືອງແມດກາສີພຸ້ນແຫຼະ. ໂອ້ ເພິ່ນມາເຕົ້າໂຮມກັນຢູ່ຫັ້ນ ປະມານ 100 ປາຍເຫຼັ້ມກຽນຫັ້ນນະ. ໂອ້ 100 ປາຍເຫຼັ້ມ. ແປວ່າວັດປີ 1900 1954 1954 ວັດອົງຕື້ກໍຍັງມີຢູ່. ເປັນບ້ານລາວໆນັ້ນແຫຼະ ແຖວນັ້ນນະ ແຖບວັດຈັນ ແຖວໂຕນີ້ນີ້ນະ ເປັນບ້ານລາວໆ ມັນບໍ່ມີເຮືອນແບບທີ່ວ່າເຮືອນປູນຄືຈັ່ງຊີ້. ໂອ້ ບ້ານລາວນີ້ລະ. ແປວ່າອັນວັດຈັນເນາະ ກໍຍັງມີຢູ່ບໍ່ຕອນນັ້ນນະ? ວັດຈັນກໍມີ ອົງຕື້ກໍມີ. ວັດມີໄຊກໍມີ. ແປວ່າວັດຈັນນີ້ເນາະ ກໍ ຄຸ້ມວັດຈັນນີ້ນະ ສະໄໝນັ້ນນະ ຂ້ອຍຍັງນ້ອຍຢູ່ຫັ້ນນະ ຍັງນ້ອຍຢູ່ ປະມານ 5-6 ປີນະ ມັນມີຕົ້ນຈັນຫຼາຍ ອ້ອມວັດຈັນ. ໂອ້ ມັນມີຕົ້ນຈັນ ມີໝາກຈັນ ໝາກຈັນນັ້ນມັນກິນແລ້ວມັນກະຝາດ ຕົ້ນໃຫຍ່ຫຼາຍ. ໂອ້ ບາດນີ້ເພິ່ນກະ ມັນຕົກລົງມາ ມີແຕ່ເຜິ້ງ ມີແຕ່ຫຍັງມາຕອມ. ບາດນີ້ມັນໂລດມີເຜິ້ງຫຼາຍ ບາດນີ້ເຮົາກະຢ້ານເດ້ບໍ່ ເຮົາກະຢາກເດ້ ຢາກກິນໝາກຈັນ ມັນຝາດກະຢາກກິນ ທັງຢ້ານທັງຢາກ. ເອີ ທັງຢ້ານທັງຢາກ. ໂອ້ຍ ຈັ່ງຊັ້ນລະເພິ່ນຈຶ່ງເອີ້ນວ່າຄຸ້ມວັດຈັນ ມັນມີຕົ້ນຈັນຢູ່ຫັ້ນ. ຕົ້ນຈັນຢູ່ຫັ້ນເນາະ. ຕົ້ນຈັນ ຄັນວ່າໄທນີ້ເຂົາເອີ້ນໝາກພັບ ໝາກພັບ ແຕ່ວ່າຝຣັ່ງນີ້ເຂົາເອີ້ນໝາກກາກີ ຊັ້ນນະ. ຝຣັ່ງເພິ່ນເອີ້ນໝາກກາກີ. ໃຫຍ່ຂຶ້ນມານີ້ກໍເຫັນມີວັດຈັນ ວັດອົງຕື້ ອິນແປງ ວັດມີໄຊ ຊຽງຍືນ ແລ້ວກໍວັດສີສະເກດ ແລ້ວກໍຫໍພະແກ້ວ. ໂອ້ ແລ້ວກໍໄປຫັ້ນກໍເພຍວັດ ແລ້ວກໍທາດຂາວ ໄປລົງໄປ ໂອ້ ໄປທາດຂາວ. ນັ້ນແຫຼະ. ໂອ້ ແຕ່ ແລ້ວກໍໄປທາງພຸ້ນ ທາງອັນນ່າຫົວເມືອງນີ້ກໍແມ່ນວັດຫົວເມືອງ ແລ້ວກໍວັດອັນນ່າຂຸນຕາ ວັດອັນນ່າຫຍັງລະ ຕໍ່ໆໄປວັດໄຕນ້ອຍ ວັດໄຕໃຫຍ່ ໄປຊັ້ນລະ. ໂອ້ ວັດໄຕອີກແດ່ ແລ້ວພຸ້ນ ທາງເກົ້າລ້ຽວໄປພຸ້ນລະ. ແລ້ວກໍອອກໄປເບື້ອງພຸ້ນກໍແມ່ນບ້ານອັນນ່າໜອງແຕ່ງບໍ ໜອງງຽງບໍ ໄປພຸ້ນລະ ທາງໄປທາງໂພນໂຮງບ້ານເຈົ້າຫັ້ນລະ. ອີໄລນາຄາໄປນັ້ນແຫຼະ. ໂອ້ ສັກບ້ານສະກ້າ ໂພນໂຮງ ບ້ານນັ້ນແຫຼະ ແລ້ວກໍໄປໂພນໂຮງ ແລ້ວບ້ານໂພນໝີ ບ້ານໄປນະ. ໂອ້ ດຽວນີ້ກໍປ່ຽນແປງຫຼາຍເນາະ. ໂອ້ ປ່ຽນແປງຫຼາຍ. ໂອ້ ສະໄໝອ້າຍອາຍຸ 5-6 ປີເນາະ. ຂໍໂທດເດີອ້າຍ ອັນດຽວນີ້ອາຍຸເທົ່າໃດລະ? ດຽວນີ້ນະ ອາຍຸກໍ 77 ແລ້ວ. ໂອ້ 77 ຍັງແຂງແຮງຢູ່ເນາະ. ມາ ໄປຕາມໄວ ມາທ່ຽວບ້ານເຮົາມາທຸກປີເນາະອ້າຍ? ບໍ່ໄດ້ມາສູ່ປີ 7 ປີແລ້ວ. ໂອ້ ແມ່ນວ່າ ມາແຕ່ 7 ປີແລ້ວ ຫາຊິໄດ້ມາ. ເຮົາມາ 2018 ພຸ້ນລະ ຕັ້ງແຕ່ໂຄວິດພຸ້ນລະ. 2018 ມາ ແລ້ວກໍໂຄວິດ ແລ້ວບໍ່ໄດ້ມາອີກ. ໂອ້ ກໍບໍ່ໄດ້ມາອີກ. ດຽວນີ້ 7 ປີມາແລ້ວ ຈັ່ງມາ. ແຕ່ວ່າຕອນນັ້ນຍັງນ້ອຍກໍແລ່ນຫຼິ້ນແຖວນີ້ແຫຼະເນາະ. ໂອ້ຍ ຢູ່ແຖວນີ້ແຫຼະ ມາຟັງເພງຢູ່ນີ້ແຫຼະ ມາຟັງ ມັນມີຮ້ານຂາຍແຜ່ນສຽງຢູ່ນີ້ ທາງຂ້າງ. ຢູ່ໃສ? ທາງຂ້າງ ນີ້ເດ້ ໃກ້ບ່ອນນັ້ນນະ ບ່ອນ ບ່ອນຮ້ານນວດນີ້ຫວາ? ມາຮ້ານນວດນີ້ແຫຼະ. ໂອ້ ທາງຂ້າງນີ້ແຫຼະ ເຂົາຂາຍແຜ່ນສຽງ ແລ້ວເຂົາເປີດເພງ. ໂອ້ ຝຣັ່ງອັງກິດ. ໂອ້ ເຮົາໂລດ ເພິ່ນມາຍ່າງຢູ່ແຖວນີ້ ເຮົາໂລດເປັນອ້າຍບ່າວນ້ອຍນີ້ ມັກເດ້ ມັກກັນນະ ມັກຟັງເພງອັນນັ້ນສາກົນເດ້. ໂອ້ ຄືວ່າມັນ ຄືວ່າສາວສະໄໝຂຶ້ນນີ້ ແບບວ່າເຂົາຢາກຟັງເພງ ເຮົາກໍຢາກຫຼິ້ນດົນຕີ. ໂອ້ ເພງອັນນ່າ ພຸ້ນລະສະໄໝອັນນັ້ນນະ ເພງອັນນັ້ນນະ ສະໄໝອາເມລິກາເຂົາຮ້ອງເພງອັນ San Francisco ອັນນັ້ນນະ ເພງໂຕນັ້ນພຸ້ນລະ ສະໄໝນັ້ນນະ. ໂອ້ ແຕ່ວ່າເຮົາໄດ້ມາຟັງຢູ່ນຳໂຮງໜັງນີ້ແຫຼະ. ໂອ້ ສະໄໝນັ້ນກໍບໍ່ມີແລ້ວ ເປັນກາແຊັດບໍ ຫຼືວ່າຊີດີບໍ ຈັ່ງຊີ້ ມັນກໍບໍ່ມີແລ້ວ. ແຜ່ນໃຫຍ່ໆເນາະ. ແຜ່ນໃຫຍ່ໆ ມັນກໍມີໜ້ອຍ ມີໜ້ອຍ ມີໜ້ອຍ. ແລ້ວກໍຕໍ່ວັດຈັນມາແລ້ວເປັນສີຫອມເນາະ. ອັນນີ້ສີຫອມບໍ່ເພິ່ນເອີ້ນນີ້? ບໍ່ ສີຫອມຢູ່ພຸ້ນ. ສີຫອມຢູ່ພຸ້ນເນາະ. ສີຫອມຢູ່ພຸ້ນ. ໂອ້ ແຕ່ກ່ອນນີ້ເຂົາເອີ້ນວ່າໂຕນີ້ນີ້ນະ ເປັນຄຸ້ມໄຫໂສກເດ້. ຄຸ້ມໄຫໂສກ. ເອີ ແມ່ນໄຫໂສກເດ້. ມີວັດໄຫໂສກອີກເດ້. ເອີ ໂຕນີ້ນີ້. ໂອເຄ ວັດໄຫໂສກນີ້ຊິຢູ່ທາງພີ້ເນາະ. ໄຫໂສກກໍຢູ່ບ່ອນເຊັນເຕີພອຍເຂົາຕະຫຼາດ ບ່ອນທາງຫຼັງອັນນະ ທາງຫຼັງຕະຫຼາດມືດນີ້. ເອີ ທາງຫຼັງແສງລາວນີ້ເດ້. ທາງຫຼັງນີ້ກໍແມ່ນອັນນະ ແມ່ນໆ ເອີ ທາງຫຼັງນີ້ກໍແມ່ນຄຸ້ມໄຫໂສກ. ສີຫອມຢູ່ນີ້ ຢູ່ນີ້. ໂອ້ ສີຫອມຢູ່ພຸ້ນນະ. ເອີ ສີຫອມນີ້. ໂອ້ ເຮົາຍ່າງເລາະເບິ່ງບໍ່ ໃຫ້ອ້າຍອະທິບາຍເບິ່ງດູ. ແລ້ວກະບໍລິເວນນີ້ກະ ເອີ ບໍລິເວນນີ້ກະແມ່ນເຮືອນ ແຕ່ກ່ອນນະ ຢູ່ນີ້ນະ ຢູ່ແຖບນີ້ນະ ມັນບໍ່ມີເຮືອນ ບໍ່ມີຫຍັງໝົດ. ມັນເປັນທີ່ວ່ານັ້ນນະ ສະໄໝນັ້ນນະ ຢູ່ນີ້ນະ ຢູ່ແຖວນີ້ນັ້ນ ມັນຍັງຢູ່ຕໍ່ໜ້າວຽງສະໄໝແສງລາວນີ້ ມັນຍັງເປັນປ່າຮົກຢູ່. ໂອ້ ເປັນປ່າໄມ້ເອງເລີຍນະ. ເປັນປ່າຮົກຢູ່. ໂອ້ ມັນຍັງເປັນປ່າຮົກຢູ່. ປີອັນນ່າ 1950. 1900 ນະ 1958 ບໍ່ ຍັງເປັນປ່າຢູ່. 58 ຍັງເປັນປ່າຢູ່ເນາະ. ແຕ່ເພິ່ນປຸກກັນນະ ໂຮງໜັງໂຕນີ້ແສງລາວ. ໂອ້ ຍັງເປັນປ່າຢູ່ນີ້. ບາດນີ້ເຂົາມາຂາຍນະ ອ້ອຍນະ ອ້ອຍທີ່ເຂົາຕັດເປັນຂໍ້ເປັນຂໍ້ ແຊ່ນ້ຳກ້ອນ ມາຂາຍຢູ່ນີ້ແຫຼະ ແຖວນີ້ແຫຼະ. ທາງຫຼັງນີ້ແມ່ນປ່າ. ໂອ້ ຄັນເວົ້າມານີ້ຄິດເຖິງອະດີດສະໄໝກ່ອນນີ້ ໂອ້ ເນາະ ມາແລ່ນຫຼິ້ນຢູ່ແຖບນີ້. ເປັນເດັກນ້ອຍນະ ມາແລ່ນຫຼິ້ນຢູ່ແຖບນີ້ແຫຼະ. ໂອ້ ແລ້ວກໍອັນນ່າ ອັນໂຮງແຮມທີ່ ໂອ້ຍ ແຕ່ກ່ອນຍັງບໍ່ມີໂຮງແຮມໂຕນີ້ນີ້ ບ່ອນໂຮງແຮມນີ້ ແຕ່ກ່ອນແມ່ນເຮືອນຂອງອັນນັ້ນ ແມ່ນເຮືອນຂອງອັນນັ້ນ ພໍ່ແມ່ທ້າວແຂກ ລາວຊື່ແຂກ. ໂຮງແຮມໂຕໃດ? ໂຕອານຸນີ້ບໍ່? ໂຮງແຮມໂຕນີ້ແຫຼະ ແຕ່ວ່າມັນຍັງບໍ່ມີ. ໂຕຢູ່ອັນ ບໍ່ນີ້ຍັງບໍ່ມີເຮືອນລາວອັນນີ້ຢູ່ນີ້ ແຕ່ກ່ອນນັ້ນມັນມີ ມັນມີກົກໄມ້ກົກຫຍັງເຕັມໝົດ. ໂອ້ ແລ້ວເຂົາມາຂາຍເຄື່ອງຢູ່ແຖບນີ້ ຂາຍເຄື່ອງອັນນັ້ນ ທອດກ້ວຍບໍ່ ທອດຫຍັງຢູ່ນີ້ ບ່ອນໂຮງແຮມນີ້ນະ. ຄືຍ່າງໄປເບິ່ງບໍ່? ຍ່າງໄປເບິ່ງທາງເພິ່ນ ແລ້ວໃຫ້ອ້າຍອັນອະທິບາຍເລັກໆນ້ອຍໆເນາະ ໃຫ້ພວກເຮົາເຂົ້າໃຈຢູ່ນີ້ ເພາະວ່າຈຸດນີ້ເປັນຈຸດສຳຄັນໃດ ຢູ່ໃນວຽງນີ້. ແມ່ນແລ້ວ. ເຮົາກໍຢາກຮູ້ເລື່ອງປະຫວັດອີ່ຫຍັງແດ່ເນາະ. ແມ່ນແລ້ວ. ແຕ່ໄດ້ຄິດເຖິງຄາວແຕ່ເປັນເດັກນ້ອຍຢູ່ຫັ້ນລະ 7-8 ປີ. ໂອ້ ອາຍຸເຮົາ 7-8 ປີເລີຍ ເປັນເດັກນ້ອຍຢູ່ ມາແລ່ນຫຼິ້ນຢູ່ນີ້ແຫຼະ. ມັນບໍ່ເປັນຄືຈັ່ງຊີ້. ແລ້ວມີຫຼາຍໂຮງໜັງຢູ່ຫວາ ຢູ່ແຖວນີ້? ຢູ່ແຖວນີ້ເລີຍ ມີແຕ່ ຄັນເວົ້າມາ ໂຮງໜັງເກົ່າຫັ້ນກໍ ມັນມີແຕ່ແສງລາວ ກັບບ່ອນໂຮງໜັງສະເຫຼີມວຽງນີ້ ຫຼັງຈາກນັ້ນເພິ່ນມາປຸກບົວສະຫວັນ. ໂອ້ ມີໂຮງໜັງບົວສະຫວັນອີກ. ໂຮງໜັງບົວສະຫວັນຢູ່ນີ້. ປຸກ ຍັງມີຢູ່ຫວາ ໂຮງໜັງບົວສະຫວັນນີ້ ຫຼືວ່າ ມັນເປັນທະນາຄານແລ້ວ. ໂອ້ ເປັນທະນາຄານ. ທະນາຄານແລ້ວ. ແຕ່ວ່າຫົນທາງນີ້ກໍເປັນແບບຊີ້ບໍ່ ຕອນ ບໍ່ ແຕ່ກ່ອນເປັນແຕ່ມັນບໍ່ມີປູຢາງປູຫຍັງ ແລ້ວກໍທາງ ເປັນທາງດິນອີ່ຫຍັງເນາະ. ທາງດິນທາງຫຍັງແຫຼະສະໄໝນັ້ນ. ໂອ້ ມັນກໍບໍ່ໄດ້ ມີແຕ່ທາງເສດຖາທິລາດພຸ້ນແຫຼະເພິ່ນປູ. ໂອ້ ແຕ່ວ່າ ເພິ່ນເດີນສວນສະໜາມນະ ຢູ່ບ່ອນນີ້ເດ້ ທາງເສດຖາທິລາດເດ້. ແຕ່ວ່າສີຫອມຊິຢູ່ທາງນັ້ນເນາະ ສີຫອມ. ອັນນັ້ນ ບໍ່ແມ່ນ ໂຕນີ້ແມ່ນຟາກເບື້ອງນີ້ນີ້ແມ່ນຄຸ້ມໄຫໂສກ. ຄຸ້ມໄຫໂສກ. ຄຸ້ມໄຫໂສກ ໂຕນີ້ແຫຼະຈັ່ງແມ່ນສີຫອມ. ໂອ້ ສີຫອມຢູ່ພີ້. ສີຫອມຢູ່ນີ້. ເອົາ ດຽວນີ້ອັນໂຕນັ້ນຄືເປັນສີຫອມຊັ້ນນະ. ໄຫໂສກ ໂຕນີ້ບໍ່ແມ່ນ ບໍ່ແມ່ນ ເພິ່ນປ່ຽນ. ໂອ້ ຢູ່ພຸ້ນແມ່ນໄຫໂສກນະ ຢູ່ພຸ້ນແມ່ນໄຫໂສກນະ. ເຂົາເຈົ້າເອີ້ນຕະຫຼາດກາງຄືນສີຫອມ. ຕະຫຼາດກາງຄືນ ຂາຍຂອງກິນອີ່ຫຍັງ. ດຽວນີ້ເພິ່ນປ່ຽນ ປ່ຽນເປັນສີຫອມ. ແມ່ນບໍ່? ແຕ່ບໍ່ແມ່ນ ບໍ່ແມ່ນສີຫອມ ແມ່ນໄຫໂສກ. ບໍ່ແມ່ນເດ້ ທີ່ແທ້ສີຫອມຢູ່ທາງພີ້ເນາະ. ໂອ້ ສີຫອມຢູ່ນີ້. ໂຮງໜັງບົວສະຫວັນ ນີ້ໂຮງ ຢູ່ໃສໂຮງໜັງບົວສະຫວັນ? ຢູ່ນີ້ນະ ຢູ່ແຖບນີ້ນະ ຢູ່ແຖບນີ້ມານີ້ນະ. ໂອ້ ມັນແມ່ນໂຮງຮຽນຫຼຽວໂຕ ໂຮງຮຽນຈີນຫຼຽວໂຕ ຢູ່ບ່ອນນີ້ນະ ແຖວນີ້ນະ. ຢູ່ນີ້ແມ່ນເຮືອນຍາພໍ່ບົງ ເຮືອນຍາພໍ່ບົງນີ້ ສຸວັນນະວົງ. ໂອ້ ເຮືອນຍາພໍ່ບົງ ຢູ່ນີ້ນີ້ແມ່ນນັ້ນແຫຼະ ແຖວນີ້ກໍແມ່ນເຮືອນຍາພໍ່ບົງ ສຸວັນນະວົງ ແຖວນີ້ນະ. ໂອ້ ເປັນດິນເພິ່ນໝົດ. ໂອ້ ນີ້ມາເບິ່ງໂຮງໜັງບົວສະຫວັນ ໂຮງຍ່າງໄປ ໜັງບົວສະຫວັນຢູ່ ເບິ່ງດູວ່າໂຮງໜັງບົວສະຫວັນນີ້ເປັນແບບໃດ. ໂອ້ ມີຫຼາຍໂຮງໜັງເນາະ. ແຕ່ກ່ອນນັ້ນ ຄັນວ່າມາຢູ່ນີ້ກໍແສງລາວກັບສະເຫຼີມວຽງບໍ ແລ້ວຫຼັງຈາກນັ້ນມີບົວສະຫວັນ. ໂຕນີ້ແຫຼະແມ່ນຫຼຽວໂຕນະ ໂຮງຮຽນຈີນ. ແຖວນີ້ນີ້ແມ່ນໝົດແຫຼະ. ໂອ້ ບ່ອນນີ້ນີ້ ບ່ອນນີ້ແມ່ນເດີ່ນອັນນ່າ ແມ່ນເດີ່ນອັນນ່າ ບາສເກັດ. ບາສເກັດບອນຫວາ? ບາສເກັດອັນນັ້ນ ບາສເກັດບອນຂອງຈີນ. ໂອ້ ຢູ່ນີ້. ໂອ້ ລອງມາທາງພີ້ ລະທາງຫຼັງຢູ່ນີ້ ຫຼັງບົວສະຫວັນນີ້ແມ່ນໂຮງຮຽນນາດຕະສິນ. ໂຮງຮຽນນາດຕະສິນລາວ. ຢູ່ບ່ອນນີ້ຍ່າງຕໍ່ໄປ. ຍ່າງເລາະ ໃຫ້ອ້າຍໝັ້ນເພິ່ນເລົ່າເລື່ອງ history ໃຫ້ພວກເຮົາຟັງເນາະ ສະໄໝແຕ່ກີ້. ຢູ່ແຖບນີ້ແຫຼະແມ່ນໂຮງຮຽນຈີນ ຈົນຮອດສຸດ. ໂອ້ ຕົວນີ້ລະເຂົາເພິ່ນເອີ້ນວ່າຕະຫຼາດແລງສີຫອມຢູ່ເດ້. ຕະຫຼາດແລງສີຫອມຢູ່ພີ້. ຕະຫຼາດແລງສີຫອມ ຢູ່ໃສ? ຢູ່ຂ້າມທາງພຸ້ນຫວາ? ຈັ່ງໃດຊິພາໄປ. ໂອ້ ຕະຫຼາດແລງສີຫອມ. ຕົວນີ້ສັກແບ່ງ ຕົວນີ້ລະແມ່ນໂຮງໜັງບົວສະຫວັນຕົວນີ້. ໂອ້ ອັນນ່າ ສັກຄົມແບ່ງນີ້ ແຕ່ກີ້ເປັນບົວສະຫວັນ. ໂຮງໜັງບົວສະຫວັນຕົວນີ້. ໂອ້ ເປັນໂຮງໜັງບົວສະຫວັນ. ຕົວນີ້ແຫຼະໂຮງໜັງບົວສະຫວັນ. ບັດນີ້ທາງຫຼັງໂຮງໜັງບົວສະຫວັນນັ້ນ ແມ່ນໂຮງຮຽນນາດຕະສິນ ໂຮງຮຽນນາດຕະສິນ. ໂຮງຮຽນນາດຕະສິນ ນາດຕະສິນ ນາດຕະສິນລາວ. ອັນເພິ່ນສອນອີ່ຫຍັງໂຮງຮຽນ? ສອນຟ້ອນ. ສອນຟ້ອນ. ໂອ້ ສອນຟ້ອນ ສອນດົນຕີລາວເດີມ. ໂອ້ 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 ສອນຟ້ອນ ສອນ ໂອ້ ດົນຕີລາວເດີມ ເປົ່າແຄນບໍ ຕີລະນາດບໍ. ຕົວນີ້ລະ ຕຶກເກົ່າບໍ ຫຼືວ່າເພິ່ນກໍ່ສ້າງໃໝ່? ເພິ່ນມ້າງຖິ້ມໝົດແລ້ວ. ໂອ້ ມ້າງຖິ້ມແລ້ວເພິ່ນເຮັດ ມ້າງຖິ້ມໝົດແລ້ວ ເພິ່ນມາປຸກໃໝ່ນີ້. ມ້າງຖິ້ມໝົດແລ້ວ. ໂອ້ ແຕ່ກີ້ເປັນໂຮງໜັງເນາະ. ແຕ່ກ່ອນໂຮງໜັງ ໜັງບົວສະຫວັນ ໂຮງໜັງບົວສະຫວັນ. ໂອ້ ໂຮງໜັງ ແຕ່ນີ້ໂຮງຮຽນຈີນໝົດລະ ມາຮອດພີ້. ສະໄໝອັນນ່າຍັງນ້ອຍຢູ່ນີ້ ເພິ່ນຂາຍເຂົ້າຈີ່ປາເຕ້ ຂາຍຊາລາເປົາຢູ່ນີ້. ຢູ່ນີ້ນະ ບ່ອນນີ້ນະ. ຢູ່ນີ້ໆ ບ່ອນຕົວນີ້ ຮ້ານນີ້. ໂອ້ ຮ້ານນີ້ນະ ຮ້ານນີ້ຍັງຄືເກົ່າຢູ່. ປີໃດຫັ້ນ? ໂອ້ ຄືຊິ 1950 ປາຍນີ້ແຫຼະ. 1950 ປາຍເນາະ. 50 ປາຍນີ້ແຫຼະ. ໂອ້ ຍັງຄືເກົ່າຢູ່ 50 ປາຍ ຍັງຄືເກົ່າຢູ່ ຍັງຄືເກົ່າ. ແຕ່ວ່າເຈົ້າຂອງແມ່ນລູກຫຼານ ລູກຫຼານເຂົາຕໍ່ມາແລ້ວ. ນີ້ແຫຼະ ທາງຫຼັງຕົວນີ້ແຫຼະ ແມ່ນໂຮງໜັງບົວສະຫວັນ ທາງຫຼັງນີ້ນະ. ໂຮງໜັງບົວສະຫວັນ. ໂອ້ ຕົວນີ້ນະ ຕົວນີ້ນີ້ຕະຫຼາດແລງສີຫອມບໍ່ນີ້ນີ້ ຕົວນີ້ ຕົວເປັນເຮືອນເປັນຫຍັງຢູ່ຫັ້ນນະ. ເປັນເຮືອນເຂົາ ເຮືອນຂາວນີ້ນະ. ໂອ້ ແມ່ນຕະຫຼາດແລງສີຫອມແຫຼະ ຕະຫຼາດແລງ. ແຕ່ວ່າແຕ່ກີ້ເພິ່ນຂາຍອີ່ຫຍັງຊັ້ນຢູ່ຫັ້ນນະ? ຂາຍຊີ້ນ ຂາຍຜັກທຳມະດານີ້ແຫຼະ. ໂອ້ ຄືແບບຕະຫຼາດທຳມະດາເນາະ. ແຕ່ວ່າຕະຫຼາດແລງ. ໂອ້ ຈະເປັນໃສ່ຊື່ຕະຫຼາດແລງ ຕະຫຼາດສີຫອມ. ໂອ້ ນີ້ແຫຼະຕະຫຼາດແລງ ເພິ່ນເອີ້ນວ່າຕະຫຼາດແລງສີຫອມ. ແລ້ວບັດນີ້ແຖວນັ້ນມັນສີຫອມເດ້ ທາງເບື້ອງນັ້ນມັນສີຫອມ. ບັດນີ້ຫຼັງຈາກນີ້ພຸ້ນຕໍ່ໄປນີ້ ຕະເຂດນັ້ນນະ ບ່ອນທາງສີ່ແຍກຕົວນັ້ນນະ ເພິ່ນເອີ້ນວ່າໄຮໂຊກນະ. ໄຮໂຊກ. ຄຸ້ມໄຮໂຊກ ບ່ອນດຽວນີ້ນີ້ເຊັນເຕີພອຍນະ. ນັ້ນລະ ເຂົາເອີ້ນວ່າໄຮໂຊກ. ເຈົ້າຍ່າງໄປແມ່ ເພິ່ນຕິດປ້າຍຫ້ອງການບ້ານໄຮໂຊກ ເຈົ້າຍ່າງໄປໂລດ. ແມ່ນ ໄປນີ້ລາງຄົນນີ້ບໍ່ຮູ້ຈັກ ເຂົາວ່າ ໂອ້ຍ ເປັນຫຍັງຫ້ອງການບ້ານໄຮໂຊກວ່າຊັ້ນເດ. ໂອ້ ບັດນີ້ຄົນລຸ້ນໃໝ່ເພິ່ນມາຢູ່ນີ້ ຈັກເພິ່ນມາແຕ່ໃສ ເຮົາກໍບໍ່ຮູ້ແຫຼະ. ແຕ່ວ່າເຮົາໃຫຍ່ຢູ່ນີ້ ເຮົາຮູ້ຈັກໝົດ ແຕ່ 1954 ພຸ້ນ ເຮົາຮູ້ຈັກ. ວ່າດັ້ງເດີມມັນແມ່ນວ່າໄຮໂຊກ. ໂອ້ ວັດໄຮໂຊກ. ວັດໄຮໂຊກ ທາງຫຼັງວັດໄຮໂຊກ. ໂອ້ ອ້າຍກະຈື່ຈຳດີເນາະ ຈື່ຈຳໄດ້ຫຼາຍ. ຈື່ຈຳແລ້ວ ຮູ້ຈັກໝົດແລ້ວ. ໃຫຍ່ຢູ່ນີ້ເດ້. ໃຫຍ່ຢູ່ນີ້ເນາະ. ໃຫຍ່ຢູ່ນີ້ເດ້. ຍ່າງຫຼິ້ນຢູ່ນີ້ແຫຼະ ຍ້ອນຊີ້ລະ ມາເມືອງລາວນີ້ ຂ້ອຍບໍ່ໄປໃສໝົດ. ຂ້ອຍມາຢູ່ບ່ອນຂ້ອຍໃຫຍ່ຢູ່. ໂອ້ ສົມພໍແລ້ວເນາະ ອ້າຍມາວົນວຽນຢູ່ນີ້. ວົນວຽນຢູ່ນີ້ແຫຼະ ຍ່າງຢູ່ນີ້ແຫຼະ ບໍ່ໄປໃສ. ສົມພໍແລ້ວ. ໄປໃສກໍບໍ່ໄປ. ມີແຕ່ຢູ່ນີ້ແຫຼະ. ໂອ້ ມີແຕ່ຢູ່ນີ້ແຫຼະ. ຍ້ອນຊີ້ແຫຼະ ຂ້ອຍເລີຍມາເຊົ່າເຮືອນຢູ່ບ່ອນນີ້ ຢູ່ພຸ້ນວັດຈັນນີ້ ບ່ອນຂ້ອຍຢູ່ທຳອິດ 1954 ຢູ່ວັດຈັນນີ້ແຫຼະ. ໂອ້ ຂ້ອຍຍັງນ້ອຍຢູ່. ລາວວ່າມີແຕ່ກຽນຫຼາຍໆແຫຼະ. ໂອ້ຍ ມີແຕ່ກຽນ ສະໄໝນັ້ນກຽນ. ໂອ້ ແຕ່ວ່າສະໄໝຕອນອ້າຍຍັງນ້ອຍ ແລ່ນຢູ່ນຳທາງນີ້ກໍມີແຕ່ກຽນອີ່ຫຍັງນະເນາະ. ໂອ້ຍ ມີແຕ່ກຽນ ກໍລົດມີໜ້ອຍ ແຕ່ວ່າເຫັນແຕ່ເພິ່ນແກ່ຟືນມານະ ມາຂາຍຢູ່ແຖບນີ້ນະ. ເພິ່ນແກ່ຟືນມາ ດັງຟືນເດ້ ໃຊ້ກຽນມານີ້ລະ. ໃຊ້ກຽນເນາະ. ລົດນີ້ນ້ອຍ ບໍ່ຄ່ອຍມີລະ. ບໍ່ຄ່ອຍເຫັນເນາະລົດ. ບໍ່ເຫັນດອກ. ໂອ້ ບໍ່ຄ່ອຍເຫັນດອກ. ມີແຕ່ກຽນ. ຢູ່ແຖວບ້ານຂ້ອຍຄືກັນນະ ໜ້ອຍດຽວ. ໜ້ອຍດຽວ ມີແຕ່ກຽນ. ໂອ້ ແມ່ເພິ່ນເລົ່າໃຫ້ຟັງ ມີແຕ່ກຽນ ເຂົາເຈົ້າມາໂຮມກັນ ແລ້ວເຂົາເຈົ້າໄປເມືອງແມດກາສີ ໄປເອົາຂີ້ສຽດ ເອົາປູນ ເອົາແມ່ນຫຍັງໄປແລກ ເອົາເກືອໄປແລກ. ທາງພຸ້ນ ແລ້ວເຮົາເອົາຂີ້ສຽດເອົາຫຍັງມາ. ໂອ້ ແມ່ຂ້ອຍຍັງເວົ້າວ່າ ໄປແຕ່ກ່ອນນີ້ຕ້ອງເອົາງົວໄປພ້ອມ ລາງເທື່ອໄປຈອດເຊົາແລ້ວເສືອມັນກິນງົວຫັ້ນນະ ແລ້ວບໍ່ມີງົວເມືອຫັ້ນນະ ເຮົາຕ້ອງເອົາງົວ ມີຮອດເສືອພຸ້ນນະ ແຕ່ກີ້ນະ. ເອົາງົວໄປສຳລອງໄວ້ ລາງເທື່ອເສືອມັນກິນງົວນະ ເຈົ້າຕ້ອງເອົາງົວໂຕໜຶ່ງໄປສຳລອງໄວ້ ເຈົ້າຕ້ອງມາໄດ້. ຄັນຊັ້ນມາບໍ່ໄດ້ເດ້. ໂອ້ ທາງພຸ້ນມັນມີຮອດເສືອເດ້ ເສືອກິນງົວ ເມືອງແມດກາສີ ແມ່ໃຫ້ເລົ່າໃຫ້ຟັງສະໄໝກ່ອນ. ໂອ້ ບໍ່ວ່າແລ້ວເນາະ ແຕ່ກີ້ມີປ່າມີຫຍັງກໍມີເສືອມີຫຍັງແລ້ວ. ມາແຕ່ ຂີ່ລົດມາແຕ່ທາງຊຽງຂວາງພຸ້ນ 4 ມື້ເດ້ 4 ມື້ 4 ຄືນ ຢູ່ຊຽງຂວາງມາວຽງຈັນ. ໂອ້ ທາງນີ້ ໂອ້ ບໍ່ໃຫ້ເວົ້າ ຂຶ້ນພູຂຶ້ນຜາ ຊຶ່ງມີແຕ່ຫີນ. ໂອ້ ສະໄໝນັ້ນ. ເຄີຍລົງມາແລ້ວ ຂີ່ລົງມານະ. ຂີ່ລົດລົງມາແຕ່ຊຽງຂວາງ ທາງໂພນສະຫວັນພຸ້ນ. ມາ 4 ມື້ເດ້ ໂອ້ ກວ່າຊິຮອດວຽງຈັນ. ແຕ່ວ່າລຸ້ນໃຫຍ່ກ່ອນຂ້ອຍນະ ສ່ວນຫຼາຍໄປໝົດແລ້ວ. ລຸ້ນໃຫຍ່ລຸ້ນອ້າຍຂ້ອຍ ນຳຫຼັງນ້ຳຖ້ວມ 66 ຕະຫຼາດເຊົ້າຢູ່ບ່ອນຊັອບປິງມໍ ເຈົ້າໄປກິນເຂົ້າເຮືອນນັ້ນນະ ໂອ້ຍ ເປັນແກ່ງ ເຮືອຈັກແລ່ນລື່ນໆໆໆ. ແມ່ນບໍ່? 1966 ນະ. ໂອ້ ນ້ຳຖ້ວມນະ. ໂອ້ ພິລຶກເນາະ ປີນັ້ນເນາະ. ພິລຶກ. ຂ້ອຍ ອັນປະຕູໄຊຍັງເຮັດບໍ່ແລ້ວ ຍັງເປັນຮ່າງຢູ່. ຂ້ອຍຕອນນັ້ນຂ້ອຍຄືຊິໝຸ່ງ 11 12 ປີແລ້ວ ຂ້ອຍຍັງໄປຂາຍບັ້ນແສ່ວກັບເອື້ອຍຂ້ອຍຢູ່ປະຕູໄຊ ກ້ອງບ່ອນປະຕູໄຊເລີຍເດ້. ເຂົາເຈົ້າເຮັດບໍ່ແລ້ວ ເປັນຮ່າງ ຍັງບໍ່ແລ້ວເດ້. ອັນຕະຫຼາດເຊົ້າບ່ອນຊັອບປິງມໍ ເອື້ອຍພາເຈົ້າໄປກິນ ໂອ້ຍ ເຮືອຈັກແລ່ນລື່ນໆໆ. ໂອ້ ນ້ຳຖ້ວມປີ 1966. 66 ໂທ້ ພິລຶກເນາະ. ເດີ່ນຍົນວັດໄຕກໍຍັງຖ້ວມ. ໂອ້ ຖ້ວມໄປຮອດພຸ້ນນະ. ຖ້ວມໝົດ ຖ້ວມຫຼາຍທີ່ສຸດປີນັ້ນ. ຢູ່ແຖບອັນນັ້ນນະ ຢູ່ແຖບອັນນັ້ນນະ ບ່ອນຂົວດິນນັ້ນນະ ບ່ອນຕະຫຼາດຂົວດິນຊຸມື້ນີ້ນະ. ເຂົາມາຕຶກກະດຸ້ງຢູ່ແຖວນັ້ນ. ໂອ້ ຢູ່ທົ່ງຂັນຄຳນີ້ນະ ພຽງພີ້ພວກຂ້ອຍຢູ່ໜ້ອຍດຽວ ກໍຍັງມາຕຶກກະດຸ້ງຢູ່ທົ່ງຂັນຄຳ. ນ້ຳຖ້ວມປີ 1966 ເຮືອຈັກເຂົາເຈົ້າແລ່ນລື່ນໆໆໆ. ຍັງບໍ່ມີຕະຫຼາດເດ້ ທົ່ງຂັນຄຳຍັງບໍ່ມີຕະຫຼາດ ເປັນທົ່ງນາ. ອໍ ເປັນທົ່ງນາ. ເປັນທົ່ງນາ. ຂ້ອຍນະ ຂ້ອຍຍ່າງໄປຫຼິ້ນເຮືອນແມ່ຂ້ອຍ ແມ່ຮັກ ແມ່ລາວນີ້ແຫຼະ. ຂ້ອຍຍ່າງຫຼິ້ນລັດທົ່ງນາໄປ ເພາະວ່າເຂົາ ມີແຕ່ທົ່ງນາເດ້ ເຂົາປູກເຂົ້າ ເຂົາປູກເຂົ້າແລ້ວບັດນີ້ ທົ່ງຂັນຄຳ ເຂົາບໍ່ໃຫ້ນະ ບໍ່ໃຫ້ງົວຄວາຍນະ ງົວນະ ເຂົ້າມາກິນກ້າເຂົາ. ບັດນີ້ຂ້ອຍລະຍ່າງ ລ້ອມຮົ້ວ. ງົວ ຢ້ານງົວຢ້ານຄວາຍນະ ມາກິນກ້າເບິດນະ. ນີ້ຂ້ອຍຍ່າງລັດທົ່ງຂັນຄຳນີ້ ຍ່າງໄປ ບັດນີ້ຂ້ອຍລະໝື່ນຄັນນາ ໝື່ນຄັນນາ ຄັນນາບັກຈັບຫັ້ນບາດຂ້ອຍ ບໍ່ຮອຍຢູ່ນີ້ ສີກແຜ່ນບັກໃຫຍ່ຢູ່ນີ້. ໂອ້ ສີກແຜ່ນບັກໃຫຍ່. ຢູ່ທົ່ງນາເດ້ ທົ່ງຂັນຄຳ ຢູ່ທົ່ງນາ ຍັງບໍ່ມີຕະຫຼາດ. ຂ້ອຍຍັງບໍ່ທັນໄປຮອດເຮືອນແມ່ຂ້ອຍ ຍັງບໍ່ຮອດເຮືອນ ຂ້ອຍເລີຍຍ່າງມາບ້ານ ບ້ານບົນເຊັນເຕີພອຍ ບ້ານ. ຂ້ອຍຍ່າງມາແລ້ວ ຂ້ອຍເອົາເສື້ອຂ້ອຍພັນໄວ້ ພັນອັນມືຂ້ອຍ ໂອ້ຍ ສະໄໝເປັນບ່າວ ແຕ່ວ່າ ຊີ້ນຂ້ອຍເປັນແຜ່ນພຸ້ນເດ້ ຊີ້ນຂ້ອຍເປັນແຜ່ນອອກພຸ້ນເດ້. ຕອນນັ້ນນະ ຂ້ອຍຍ່າງໄປນະ ດົງມ້ຽງ ດົງມ້ຽງອີກ ມືດ ມືດດົງມ້ຽງ. ເຈົ້າຈື່ໄດ້ບໍ່ ວັດດົງມ້ຽງ ໂອ້ ຖ້າມີວັດດົງມ້ຽງ. ແຕ່ກ່ອນນັ້ນບໍ່ມີຫຍັງເດ້. ຂ້ອຍຍ່າງໄປນະ ກາງຄືນນະ ຂ້ອຍໄປເຮືອນ ມືດຫຼາຍ ໄປຫຼິ້ນເຮືອນ ດົງມ້ຽງ ໄປຫຼິ້ນເຮືອນແມ່ ແມ່ຂ້ອຍ ແມ່ຮັກ ແມ່ນເມຍຂ້ອຍຜູ້ໜຶ່ງ. ຂ້ອຍໄປຍ່າງຫຼິ້ນນັ້ນນະ ກາງຄືນຝົນຕົກລິນຈັ່ງຊີ້ ກ້ອນໄຟນະເປັນກ້ອນຊີ້ລະ. ເປັນກ້ອນຊີ້ລະ ກ້ອນໄຟມັນກິ້ງມາ ມັນແມ່ນໄຟຂອງວິດແມ່ນຫຍັງນະ. ມັນແມ່ນທຳມະຊາດ ເປັນກ້ອນໄຟ. ຂ້ອຍເລີຍ ທາງມັນມືດເດ້ ຂ້ອຍຈະມືກຳຫີນແຫ່ ມືກໍຈະອອກເລືອດ. ກຳຫີນແຫ່ ແກ່ງໃສ່ ແກ່ງໃສ່ວ່າເຂົາວ່າແມ່ນຜີໂພງ. ແກ່ງໃສ່ເຂົາ ແລ້ວວ່າ ມຶງມາແມ ຈະໄດ້ບອກຈັ່ງຊີ້ແຫຼະ. ແກ່ງໃສ່ມັນ ບຶດໜຶ່ງມັນກິ້ງ ກິ້ງ ກິ້ງມາ. ບາດນີ້ຂ້ອຍເປີດເບິ່ງອັນນັ້ນ ເບິ່ງນັກວິທະຍາສາດ ເພິ່ນເວົ້າວ່າ ໂອ້ ແມ່ນກ້ອນໄຟທຳມະຊາດ. ກ້ອນໄຟທຳມະຊາດ ຂ້ອຍກໍເລີຍວ່າ ໂອ້ ບໍ່ແມ່ນຜີດອກ. ມັນເປັນກ້ອນໄຟທຳມະຊາດ ຢູ່ນຳທົ່ງນານີ້ ມັນເປັນກ້ອນ ເປັນກ້ອນ. ກ້ອນໄຟແບບທີ່ວ່າມັນ ໃຫ້ເຮົາຍ່າງໄປບອກ ອັນນີ້ຊິໄປທາງໃດ? ໂອ້ຍ ເລື່ອງນີ້ນີ້ແປວ່າ ກາງຄືນດຶກໆນະກໍໄປ. ໃຫຍ່ແລ້ວ ຕອນນັ້ນໃຫຍ່ປະມານຄືຊິແມ່ນ 10 ປາຍປີ 14 15 16 ປີເນາະ. ໃຫຍ່ແລ້ວ ເຮົາມັກໄປທ່ຽວເດ້. ກຳລັງໃຫຍ່ຊະ. ໂອ້ຍ ຄັນເລົ່າເລື່ອງນີ້ນີ້ ໂອ້ຍ ເລົ່າເລື່ອງນີ້ມັນບໍ່ສິ້ນບໍ່ສຸດ ຫຼາຍໂພດ ມັນຫຼາຍໂພດ ບໍ່ສິ້ນບໍ່ສຸດ. ຫຼາຍ ແຕ່ວ່າຂ້ອຍຈື່ຈຳເລື່ອງອະດີດ ຂ້ອຍຈື່ຈຳໄດ້ດີ. ແຕ່ວ່າຊິວ່າປີບໍ່ ຈັ່ງຊີ້ ມັນອາດຊິຜິດພາດໄປ. ວິດີໂອນີ້ເຮົາກໍຂໍຂອບໃຈເອື້ອຍກັບອ້າຍເນາະ. ເອົາ ຂໍຂອບໃຈອ້າຍໝັ້ນຫຼາຍໆ ທີ່ໄດ້ອະທິບາຍໃຫ້ພວກເຮົາຟັງ ພວກເຮົາກໍເຂົ້າໃຈ. ດີໃຈທີ່ໄດ້ເລົ່າເລື່ອງອະດີດ ໃຫ້ສູ່ຜູ້ທີ່ເກີດລຸ້ນຫຼັງ ໃຫ້ເບິດທຸກຄົນລະໄດ້ຟັງ. ພວກທີ່ວ່າເພິ່ນຍັງຢູ່ນະ ເພິ່ນຍັງຢູ່ນະ ເພິ່ນອາດຊິຮູ້ຈັກດອກ ເພິ່ນອາດຊິເຂົ້າໃຈດອກ. ເພາະວ່າບາງທີເພິ່ນກໍບໍ່ໄດ້ເກີດຢູ່ ໃຫຍ່ຢູ່ຄຸ້ມນີ້ກໍມີ ຢູ່ຄຸ້ມອື່ນ. ອັນນີ້ເຮົານີ້ໃຫຍ່ຢູ່ນີ້. ບໍ່ມີຫຍັງຕິເອື້ອຍອ້າຍ ມີແຕ່ເທົ່ານີ້ເນາະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເອື້ອຍອ້າຍຫຼາຍໆ ທີ່ອະທິບາຍໃຫ້ພວກເຮົາເຂົ້າໃຈ. ດຽວນີ້ເຮົາກໍຮູ້ຫຼາຍສິ່ງຫຼາຍຢ່າງ. ໂອເຄ ຂໍຂອບໃຈເດີເອື້ອຍອ້າຍ. ໂອເຄ thank you thank you.